ສະບາຍດີ. ເອົາ ເຮົາມາກວດຄືນກ່ຽວກັບຊັ້ນຂັ້ນເງິນເດືອນຂອງຄູເຮົາປີ 2026 ວ່າມັນມີການປ່ຽນແປງຄືແນວໃດນະ. ຫຼາຍຄົນກໍຊິເຫັນບັນຊີເງິນເດືອນ ແລ້ວກໍຊິບໍ່ເຂົ້າໃຈເນາະ ກ່ຽວກັບການຄິດໄລ່ຂອງເພິ່ນ. ເອົາ ມາເບິ່ງນຳກັນ. ຕາມທຳມະດາແລ້ວ ໃນເມື່ອກ່ອນຫັ້ນ ຈົບຊັ້ນສູງເພິ່ນຈະທຽບໃຫ້ 1/15 ແລະ ປະລິນຍາຕີແມ່ນ 1/17 ແລ້ວມາປ່ຽນເປັນລັດຖະກອນບໍລິຫານໃນປັດຈຸບັນນີ້ ແມ່ນເພິ່ນປ່ຽນຈັ່ງຊີ້ເນາະ. ຖ້າວ່າຜູ້ຈົບຊັ້ນສູງແມ່ນເປັນ 4/1 ແລ້ວປະລິນຍາຕີຈາກ 1/17 ປ່ຽນມາເປັນ 4/2 ເນາະ. ບາດຕົວຢ່າງວ່າ ສົມມຸດວ່າເຮົາຈົບຊັ້ນສູງເນາະ ແລ້ວມາເຮັດການ 10 ປີ 10 ປີ ໂຕນີ້ເຮົາຊິເດືອນເທົ່າໃດກໍບໍ່ທັນວ່າເນາະ ແຕ່ວ່າຕາມທີ່ໄດ້ກວດສອບເບິ່ງນີ້ 10 ປີນີ້ ຕາມທຳມະດາແລ້ວນີ້ ຖ້າວ່າຊັ້ນສູງໂຕໃໝ່ນີ້ແມ່ນ 4/1. ຄັນເຮົາເຮັດການ 10 ປີນີ້ ເພິ່ນໄລ່ 2 ປີຕໍ່ຂັ້ນ ເພິ່ນມາບວກຕື່ມອີກຫ້າຂັ້ນ ຫ້າຂັ້ນ ຈາກ 4/1 ເຮົາເຮັດວຽກມາ 10 ປີນີ້ 10 ປີນີ້ ບວກອີກຫ້າຂັ້ນ ມັນກໍຊິກາຍເປັນ 4/6. ຖ້າເປັນປະລິນຍາຕີເນາະ ເຮົາເຮັດວຽກມາ 10 ປີ ທີ່ວ່າເຮົາໄລ່ລັດຖະກອນສົມບູນນັ້ນ ມັນກໍບວກອີກຫ້າ ມັນກໍຊິເປັນ 4/7 ເປັນຊັ້ນຂັ້ນໃໝ່ ແມ່ນໄລ່ແບບນີ້ເນາະ. ຖ້າຫາກວ່າຜູ້ຈົບຊັ້ນສູງເນາະ ພາຍໃນໄລຍະເວລາ 10 ປີນີ້ນະ ລາວກໍໄປຕໍ່ປະລິນຍາຕີ ໄປຕໍ່ປະລິນຍາຕີ ຈົບປະລິນຍາຕີມາ ກໍໄດ້ບວກອີກຂັ້ນໜຶ່ງເນາະ ລາວກໍຊິໄລ່ເປັນ 4/7 ຄືກັນ. ຖ້າຫາກວ່າເຮົາເຮັດການໄດ້ 15 ປີເນາະ 15 ປີ ສົມມຸດວ່າເຮົາຈົບຊັ້ນສູງເນາະ ຈົບຊັ້ນສູງ ຊັ້ນສູງ ເຮັດການມາ 15 ປີ ຊິໄດ້ຊັ້ນເທົ່າໃດ ໄດ້ຂັ້ນເທົ່າໃດເນາະ ກໍແມ່ນວ່າຊັ້ນສູງກໍເປັນ 4/1 ຫັ້ນແຫຼະເນາະ 4/1. ຄັນ 4/1 ແລ້ວ 15 ປີ ຈະມາຫານສອງກໍໄດ້ຢູ່ເຈັດເນາະ ເຫຼືອເສດອັນໜຶ່ງ ແຕ່ວ່າເຂົາບວກໃຫ້ເຈັດ ບວກເຈັດ ກໍຊິໄດ້ຢູ່ເປັນ 4/8 ແມ່ນແນວນັ້ນ. ຈົບຊັ້ນສູງ ເຮັດການມາ 15 ປີ ເຈົ້າກໍຊິໄດ້ຢູ່ 4/8 ລັກສະນະນັ້ນ. ບາດນີ້ຄັນຈົບປະລິນຍາຕີ ປະລິນຍາຕີທີ່ 4/2 ຄັນເຈົ້າເຮັດການມາ 15 ປີ ເຈົ້າກໍບວກເຈັດເຂົ້າ ມັນກໍຊິເປັນ 4/9.